ຊື້ນ້ຳ ຊື້ນ້ຳຫາກບໍ່ມີສະຫຼາກ ມີສະຫຼາກກະລາຄາສ່ຳເກົ່າ ສະຫຼາກມັນເບິດ ສະຫຼາກເບິດແລ້ວກໍເລີຍຊື້ເປັນຂວດນີ້ ເປັນຂວດໃສເລີຍພີ່ນ້ອງເອີຍເນາະ ເພາະວ່າສະຫຼາກເບິດແລ້ວບໍ່ໄດ້ໃສ່ສະຫຼາກ ເອົາລົດແຕັກໆໄປ ມາກັນຢູ່ສີ່ຄົນ ນ້ອງຫຼ້າ ນ້ອງຈ້ອຍ ນ້ອງນ້ຳເນາະ ຊື່ນ້ຳ ກຳລັງຂັບລົດເມືອແລ້ວເນາະພີ່ນ້ອງ. ຕີນລົດ ນ້ອງໄປຈັກ ຄ່ອຍເດ້ ຄ່ອຍເດ້ ຕີນລົດນ້ອງດ້ວຍເນາະ ຄືຫຼັງກະລອກກະລອກ ມີແຕກບໍ່? ສະບາຍດີເນາະ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ເບິດສູ່ໝ່ອງສູ່ບ່ອນ ວ່າຊິເປັນພີ່ນ້ອງທາງຝັ່ງລາວເນາະ ກາບສະຫວັດດີພີ່ນ້ອງທາງຝັ່ງໄທອີກໜຶ່ງ ພົບພໍ້ກັບຊ່ອງຢູທູບຂອງວ່າວຽງໄຊໃຈເກີນຮ້ອຍເນາະ ອີກເຊັ່ນເກົ່າເຊັ່ນເດີມພີ່ນ້ອງເນາະ ເຊັ່ນເກົ່າເຊັ່ນຄືເນາະ ເອົານະ ເຮັດຄືເຂົາບໍ່ໄດ້ເດ້ ລະວັງເດ້ ເຂົາເຮັດຄືບໍ່ໄດ້ຊ້ອນຂຶ້ນສູງແບບນັ້ນ ເຂົາຍົກມາທີລະຫ້າບໍ່. ມາຮອດເຮືອນນ້ອງໝາຍແລ້ວພີ່ນ້ອງ ຊື້ນ້ຳ ຊື້ນ້ຳມາມ້ຽນ ໂຕກໍຢາກຂົນບໍ່ ເທົ່າທີ ຮະ ຂົນໄດ້ບໍ່ໂຕ ພີ່ຂຶ້ນເທິງລົດພີ່ໂຕນະໄປ ຂຶ້ນເທິງ ເທິງລົດແລ້ວເກັບຍື່ນໃຫ້ເພິ່ນໄປ ຂຶ້ນເທິງ ຂຶ້ນເທິງ ເຂົ້າໄປເທິງແລ້ວເກັບຍື່ນໃຫ້ເພິ່ນ ເອົ້າ ຜູ້ນັ້ນກໍເອົາ ເພິ່ນບໍ່ໄດ້ໄປ. ສະຫຼາກມັນເບິດ ກໍເລີຍເອົາເປັນຂວດໃສເລີຍ ເບິດສະຫຼາກ ແຕ່ເປັນກະຕຸກກໍຍັງເບິດເນາະ ບໍ່ຊ່າງເວົ້າ ບໍ່ຊ່າງ ຄັນຢາກຊື້ກະຕຸກກໍຍັງບໍ່ໄດ້ ເວົ້າຊ່າງສະຫຼາກ ຂົນມາເອົາທີ ລຸໄດ້ໝໍທີນີ້ ໄດ້ນາຍແມ່ໄດ້ ໄດ້ນາຍແມ່ນະໝໍທີ ແມ່ໂຕປະຈຳ ຮະ ລຸເດ້ໝໍນ້ອຍ ບໍ່ ພໍດີ ແມ່ເຈົ້າໄປໃສ ຄືບໍ່ເຫັນແມ່ເຈົ້ານະ ນຳເພື່ອນອັນດາວນະ ຄືບໍ່ເຫັນ ບໍ່ຈັກນະເນາະ ບໍ່ຈັກເລີຍ ຄົນມາແຫ່ງນີ້ເກົ່າ ຂົນອອກມາ. ຂົນໄປ. ເບິດ ເຫຼືອສອງແພັກ. ເອົາໄດ້ບໍ່? ຢ່າເອົາຂຶ້ນອີກໂຕກະ ເອົາຊະ ເບິດເລີຍ ໂຕອັນກະຕຸກ ໂຕໃດ ຂອງນ້ອງນ້ຳໂຕນີ້ເນາະ ເລືອກເອົາໂລດໄດ້ ເດ້ ໂຕຂ້າງຫຼັງນີ້ ຂອງນ້ອງນ້ຳໂຕ ນີ້ ອັນງາມໂຕນີ້ ວ່າໂຕມັນ ເດ້ ໂຕນີ້ແຫຼະ ໂຕຕ່ຳເນາະ ມັນຄືກັນກັບໂຕນັ້ນ ຕອນອ້າຍຊື້ມາມື້ນັ້ນ. ເດ ບໍ່ຢາກລົງຢູ່ເດ້ເຈົ້າ ຢາກໃຫ້ເຈົ້າອອກງານ. ໂຕນີ້ແຫຼະຂອງເຈົ້າ ເບິ່ງໃຫ້ຖືກຕະປູ ຄືລະ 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 ເອົາເຂົ້າໄປເບິ່ງໂທລະທັດນຳເດີ ບາແດງເດີ. ໂທລະທັດເຮົາມັນກາງຄືນເປີດບໍ່ໄດ້ຢູ່ເປັນໃດ ກາງຄືນບໍ່ມີສັນຍານ. ຮະ? ຄັນລົມໆແລ້ວບໍ່ມີສັນຍານໂລດ. ອໍ ໄດ້ໜຶ່ງກໍບໍ່ມີ ເມື່ອເຮົາໄປເບິ່ງໄດ້ນະ. ຄັນມັນລົມ ປົກກະຕິຄັນຕອນມັນລົມມັນກໍບໍ່ຢາກມີຢູ່ແລ້ວເນາະ ຢູ່ບ້ານໃດຄືກັນ ຄັນມັນລົມ. ເປີດນີ້ບໍ່ຂຶ້ນເລີຍ ບໍ່ຂຶ້ນຈັກຊ່ອງເລີຍ. ຕອນເວັນນີ້ເບິ່ງໄດ້. ໄດ້. ໃຫ້ນ້ຳເດີລຸງຈ້ອຍເດີ ບັດນີ້ເດີ ເບິ່ງນ້ຳນຳຕູ້ເຢັນເບິດ ນ້ຳເບິດ. ມັນບໍ່ມີໃນກະຕຸກເດ້. ກະຕຸກໃຫ້ໄວ້ບັດ. ສະຕາດລົດຈ້ະ ຕິດຕິ ຍັງໃຫ້ສະຕາດ ເອົາແຫຼະ ສະຕາດລົດ ຕິດໄໝ? ອັນນີ້ ອັນນີ້ເບິ່ງທ້ອງໃຫຍ່ນະ ເບິ່ງທ້ອງໃຫຍ່ນະ ແທ້ທ້ອງໃຫຍ່ເດ້ ແທ້ທ້ອງໃຫຍ່ເດ້ ຈັກໜ້ອຍດີດມືເຈົ້າຂອງນະຫະ ຊິແລ້ວດຶງມື້ນັ້ນກະດີດມືຕົວເອງ ໄຫ້ເດ້. ເອົາໄວ້ໃສ? ໄວ້ຢູ່ໃນ ໃນຫ້ອງນັ້ນບໍ່? ໂດຍ. ອໍ ດຽວຂຶ້ນໄປເບິ່ງກ່ອນພີ່ນ້ອງ. ເນາະພີ່ນ້ອງເນາະ ຄືວ່າປະຕອບປະຕູເນາະພີ່ນ້ອງເນາະ ເປັນກອນເປັນຫຍັງ ເຮົາກະຈັດການໃຫ້ຮຽບຮ້ອຍແລ້ວບາດ. ຕົວນີ້ ຄຳວ່ານ້ອງໄມ້ໄປ ເຮີ້ຍ ລັອກຢູ່ເນາະ ມັນບໍ່ມີຜູ້ຈັບກ້ອງໃຫ້ບ່າວວຽງ ມືດຽວລັອກບໍ່ໄດ້ພີ່ນ້ອງເອີຍ ຈັບກ້ອງເນາະ. ບໍ່ເປັນຫຍັງ ຖືວ່າຮຽບຮ້ອຍແລ້ວໃນສ່ວນນີ້ນະ ເຮັດໃຫ້ຮຽບຮ້ອຍແລ້ວພີ່ນ້ອງ ປະຕູປະຕ່າງເນາະ ສ້ອມໃຫ້ຮຽບຮ້ອຍແລ້ວ ມີແຕ່ວ່າເຮົາມາເບິ່ງບ່ອນເພິ່ນເອົານ້ຳມ້ຽນເນາະພີ່ນ້ອງ 40 ແພັກ ນ້ຳ 40 ແພັກ ຈັກຊິພໍຫຼືບໍ່ເນາະພີ່ນ້ອງເນາະ ເຮັດບຸນໃຫ້ເນາະພີ່ນ້ອງ. 40 ພໍຢູ່ດອກເນາະພີ່ນ້ອງເນາະ ເຮືອນນ້ອງຈ້ອຍມື້ນັ້ນ 35 ຍັງເຫຼືອ ນີ້ພັງເບິ່ງ ຄັນບໍ່ພໍຈັ່ງໄປເອົາໃໝ່ເນາະພີ່ນ້ອງເນາະ. ນີ້ເຮົາເອົາໄປຕາມນີ້ກ່ອນ ແລ້ວກໍເຮົາຊື້ສິ້ນແຕ້ມມານຳມື້ເຊົ້ານີ້ ໄວ້ໃຫ້ຜູ້ເຖົ້າມານັ່ງເຝົ້າກອງບຸນ ນັ່ງເບິ່ງເນາະ. ນັ້ນພີ່ນ້ອງເອີຍ ໄດ້ຮຽບຮ້ອຍແລ້ວລະບາດນີ້ພີ່ນ້ອງເນາະ ເຄຍໄປທີລະເລັກທີນ້ອຍ ຍັງເຫຼືອເວລາອີກຢູ່ 4 ມື້ ເພື່ອໃຫ້ເຮົາຕຽມເຄື່ອງຕຽມຂອງ ຍັງເຫຼືອເວລາຢູ່ 4 ມື້ເນາະພີ່ນ້ອງເນາະ ຍັງເຫຼືອເວລາຢູ່ 4 ມື້ພີ່ນ້ອງເອີຍເນາະ ຄືວ່າເຮົາຕຽມເຄື່ອງຕຽມຂອງ ຕຽມນັ້ນຕຽມນີ້ເນາະພີ່ນ້ອງ. ດຽວຮອດມື້ມັນແລ້ວກໍຊິໄດ້ໄປຊື້ເອົານ້ຳໃສ່ກະຖັງກະປຸຍອີກແລ້ວນີ້ ໄວ້ເຮັດນ້ຳແກງນ້ຳຫຍັງ ຖ້າຮອດມື້ບຸນນະ ມັນຊິໄດ້ໄປເອົານ້ຳ ແບບມາເຮັດນ້ຳແກງນ້ຳຫຍັງ ແບບເອົາກະຖັງແບບຄ້າຍໆ ຄືເຮົາຊື້ມາເຮືອນນ້ອງຈ້ອຍຫັ້ນແຫຼະພີ່ນ້ອງເນາະ ເພາະວ່າຄົນນະຊິໄດ້ເອົາເປັນນ້ຳຂວດເອົາແບບຊັ້ນ ເພາະວ່າມັນກິນງ່າຍ ເປີດກິນໂລດຫັ້ນນະ ເຮົາບໍ່ຕ້ອງອັນນັ້ນນີ້ນະ ເອົານີ້ ຖ້າເຮົາ ເຍືອງແວ່ນງາມບໍ່ ຈັ່ງເຍືອງແວ່ນຮະ ງາມຢູ່ບໍ່ ງາມບໍ່? ໂຕຢ່າລັອກປະຕູເດີບັດນີ້ເດີ ເພບັດນີ້ລຸງບໍ່ໄດ້ໃຫ້ສ້ອມ ສ້ອມໃຫ້ໄດ້ບັດນີ້ ຊ່ອງເປັນຮູເລີຍແລ້ວບັດນີ້. ເຈົ້າຈະໄປໃສຫັ້ນນະ? ກິນ ເຂົ້າກິນນ້ຳຮຽບຮ້ອຍແລ້ວເນາະ. ໂດຍ ກິນເຂົ້າກິນນ້ຳຮຽບຮ້ອຍແລ້ວພີ່ນ້ອງ. ແຕ່ວ່າມີຫຍັງກະຟັງເບິ່ງ ໃຫ້ມັນວິດບຸນໂຕນີ້ກ່ອນ ວິດບຸນທີ່ນຳບ້ານຊຸມເຈົ້ານີ້. ມີຫຍັງກະຖາມເບິ່ງເຂົາ ປ້າພອນເຂົາ ລຸງແກ້ວ ແຕ່ອ້າຍກະແຕ່ງເພິ່ນນັ້ນແຫຼະ ແຕ່ງເພິ່ນກະບອກເພິ່ນນຳຫັ້ນແຫຼະ. ແຕ່ເຈົ້າກະຕ້ອງໄປນຳເພິ່ນ ຄຳຄືປ້າພອນລາວໄປຫາເວົ້າໄປຫຍັງ ເຈົ້າຈັ່ງຊິຮູ້ເດ້ ເຈົ້າຈັ່ງຊິຮູ້ຈັກແນວໃດມັນແນວໃດຫັ້ນນະ. ຄຳວ່າເຮົາມາຫຍັງເຮົາບໍ່ເຮັດ ມີແຕ່ວ່າໃຫ້ປ່ອຍໃຫ້ເພິ່ນເລີຍ ປ່ອຍໃຫ້ເພິ່ນເຮັດເລີຍນີ້ ເຮົາຊິບໍ່ເປັນເດ້. ເຈົ້າຕ້ອງນັ້ນ ຫຍັງນ້ອງຈ້ອຍ ເຮົາຕ້ອງອັນນັ້ນພີ່ນ້ອງເອີຍ ຕ້ອງບອກກັນ ແລ້ວກັນປຶກສາກັນ ມີຫຍັງກະໃນສ່ວນນັ້ນ ແລະໃນສ່ວນມັນຊິຄືກັນກັບບ້ານອ້າຍບໍ່ ຄືແນວໃດອ້າຍກໍບໍ່ຮູ້ເນາະ. ໃນສ່ວນເລື່ອງເປັນອັນກະເພາະກາແຟເນາະພີ່ນ້ອງເນາະ ດຽວອ້າຍຊິຊື້ເຂົ້າມາດອກ ອັນແນວກາແຟແນວຫຍັງ ແນວໃນໝາກຕະບອກຕະເບັນ ແນວໃຫ້ໝູ່ມາເກັບມາຫຍັງນະ ອ້າຍຊິຊື້ເຂົ້າມາ. ແຕ່ອ້າຍຊິເອົາເງິນໄວ້ໃຫ້ເຈົ້າຕິດໂຕ ອັນລາງເທື່ອເພິ່ນຖາມນັ້ນຖາມນີ້ນັ້ນ ອ້າຍຊິເອົາໄວ້ໃຫ້ຕິດໂຕນັ້ນລ້ານໜຶ່ງເດີ. ໂດຍ ລາງເທື່ອວ່າເພິ່ນ ເວລາເຮົາແລ່ນຫັ້ນແລ່ນນີ້ແຫຼະ ລາງເທື່ອເພິ່ນຖາມວ່າໃສ່ນັ້ນໃສ່ນີ້ຫັ້ນນະ ເຮົາບໍ່ ຢ້ານວ່າບໍ່ອັນນັ້ນ. ແມ່ນຫຍັງນິວ? ຈັກໜ້ອຍວ່າທີ່ວ່າຖາມອັນເຈົ້າຂອງເຮືອນວ່າ ອ້າວ ບໍ່ມີເງິນ ບໍ່ມີເງິນຈັກດີ້ ນັ້ນແຫຼະເນາະພີ່ນ້ອງເນາະ. ຕ້ອງອັນນັ້ນແດ່ພີ່ນ້ອງ ເຫັນວ່ານັ້ນມັນຕ້ອງມີຢູ່ແຫຼະພີ່ນ້ອງ ເພິ່ນຈົ່ງຊິຖາມຫັ້ນຖາມນີ້ ພວກຢາສູບ ຢາສູບ ດຽວຄຳນັ້ນກໍອ້າຍຊິຊື້ມາດອກ ຢາສູບ ຢາສູບກາແຟແບບຂະໜົມມາຫຍັງ ແນວຕັກບາດຕັກຫຍັງນະ ອ້າຍຊິຊື້ມາດອກ. ເວົ້າບໍ່ໄດ້ຫຼາຍຄົນເຖົ້າຄົນຫຍັງ ລາງເທື່ອມີພວກຜູ້ເຖົ້າຜູ້ຊາຍ ຜູ້ເພິ່ນສູບພືດສູບຢາເນາະ ເຮົາກະຊື້ມາ ມັນອັນນີ້ມັນບໍ່ແມ່ນງານຂຶ້ນເຮືອນ ມັນເປັນງານບຸນພີ່ນ້ອງເນາະ ມັນກະຊິຫຼາຍມື້ແດ່. ບໍ່ໄດ້ອອກ ບໍ່ໄດ້ອັນນັ້ນບໍ່? ລາວບໍ່ໄດ້ອອກມາອີກບໍ່ພໍ່ນະ? ບໍ່ໄດ້ອອກມາ ຍັງເຈັບມີແຂນ. ທາງເບິ່ງໄດ້ຈັກ ອອກມາມື້ເຊົ້ານີ້ ເກືອບຍາມຮອດ. ມັນເບັງຕິ. ເອົາ ຫຼັງຈາກເພິ່ນກິນຢາໄປເດ້ ເພິ່ນວ່າແນວໃດ? ຫາກະກິນມື້ເຊົ້ານີ້ນະ. ພຸ້ນແຫຼະ ເລື່ອງສີເລື່ອງຫຍັງກໍຟັງເບິ່ງ ບາງເທື່ອແລ້ວເຮືອນນັ້ນນ້ອງດາວແລ້ວ ຈັ່ງຊິໃຫ້ເພິ່ນມາເກັບໃຫ້. ລາວກໍດຶງໂຕລາວ ດຶງໄປພຸ້ນໄປພີ້ຢູ່ເໝືອນກັນນັ້ນ. ລໍໃຫ້ລາວອັນນັ້ນ ໃຫ້ລາວມາເກັບ. ຈັກລາວມາແຕ່ໃສ ກໍແນວກັນຕ້ອງແດງຕ້ອງແດງມາເລີຍ ຈັກໄປທາງໃດມື້ກີ້ນີ້. ກໍເຫັນຜົວໄດ້ເຫັນເມຍໂລດແຫຼະ ອັນຜູ້ຊ່ວຍກັບຊ່າງພຸ້ນ. ຄັນວ່າຮອດມື້ມັນ ຮອດມື້ອັນນັ້ນກະ ນ້ອງນ້ຳກະຊວນນ້ອງເທໄປຫາອັນຜັກຕິວຜັກຫຍັງ ຮູ້ຈັກຢູ່ວ່າຜັກຕິວ ຜັກກິນກັບລາບ ຜັກຕິວ ຜັກກະໂລນ ຫາເອົາກະສອບໄປຫາເດັດເອົາຜັກທຳມະຊາດ. ກະຊິຊື້ຢູ່ດອກ ພວກກະຫຼ່ຳ ພວກອັນນັ້ນກະຫັກ ແຕ່ວ່າເຮົາຕ້ອງເອົາໂຕນັ້ນມາປົນນຳຫັ້ນນະ. ມີຜັກມີຫຍັງ ຜັກກະເລົາມັນຄືຊິເບິດແລ້ວຍາມນີ້ເນາະ ເປັນໝາກເບິດແລ້ວເນາະ. ຜັກກະເລົາມັນເບິດແລ້ວຍາມນີ້ ເປັນໝາກເບິດແລ້ວ. ໂຕນີ້ມັນບໍ່ຢາກແໜ້ນ ບໍ່ຢາກແໜ້ນເດ້ ຫົວໂຕນີ້ຢາກຊຶມ. ກິນຈັກມື້ຕຸກໜຶ່ງ? ຮະ? ກິນ ສອງມື້ ສາມມື້ ສາມມື້ ວ່ານ້ອງນິວຕົ້ມນ້ຳຮ້ອນໃຫ້ນ້ອງນິວຕະຫຼອດ. ມັນຫັກໄດ້ນ້ອງນະ ຕ້ອງໝູນຂຶ້ນເທິງບໍ່ໄດ້ ແໜ້ນບໍ່ໄດ້ ເບິ່ງ ເພາະວ່າເຮົາຕ້ອງຫັນທາງໃນ ຜູ້ບັດນ້ຳເບິດ ຜູ້ຈັ່ງຫັນ ເຈົ້າໄດ້ໝູນມັນໄດ້ກິນນີ້ ຮະ ເປັນອັນນັ້ນແຫຼະບັດ ເຮົາຕ້ອງຈັບສອງທາງໄດ໋ ອັນນີ້ ຖ້າເຮົາໝູນ ເຮົາຕ້ອງໝູນເຂົ້າທາງໃນນຳ ເພາະວ່າມັນຊິມີໂຕເກຍທາງໃນນະ ເພາະມື້ນັ້ນອ້າຍໝູນ ຢ້ານອ້າຍໝູນບໍ່ແໜ້ນ ບັດນ້ຳເບິດກ່ອນຈັ່ງໝູນ. ອັນນີ້ແລ້ວນັ່ງຢູ່ເທິງ ມື້ກີ້ນີ້ລຸງແກ້ວລາວນັ່ງນຳສາດນັ້ນນະ. ເຈົ້າຕ້ອງກິນໂຕນີ້ກ່ອນບາດນີ້ ກິນໂຕມັນຊຶມນີ້ກ່ອນ. ເອົາອັນໂຕນີ້ໄປອັດ ອັດໂຕນີ້ໄວ້ ຂາວນີ້ ແມ່ນ ແລະເຮົາຕ້ອງໝູນທາງໃນມັນນຳ. ເຮົາໝູນແຕ່ທາງນອກແລ້ວມັນບໍ່ແໜ້ນ ເຮົາຕ້ອງໝູນທາງນອກທາງໃນ ເພາະທາງໃນມັນມີເກຍມັນຢູ່. ເນາະນິວ ມາຫຍັງ? ນິວ ນິວ ກິນບໍ່ນ້ຳນີ້? ຫຍັງ? ຮະ? ນີ້ມາເອົານີ້ນີ້. ລະວັງມັນຕົກໃສ່ຕີນ. ໄຄຢູ່ດອກ ມັນມີໝູ່ມີຫຍັງແຫຼະ ນ້ອງນ້ຳນ້ອງຫຍັງມາແລ້ວ ມັນກະຊິບໍ່ນັ້ນປານໃດ. ຄືວ່າງຫັ້ນບັດມັນມີແຕ່ເຈົ້າຜູ້ດຽວ ລາງເທື່ອມັນກະຢາກງໍແງແດ່. ມີຫຍັງກະຖາມເພິ່ນຫັ້ນແຫຼະ ຖາມໝູ່ຖາມພວກຜູ້ເຖົ້າຜູ້ໂອເພິ່ນຫັ້ນແຫຼະ. ໂດຍ. ຊັ້ນນັ້ນ ຖ້າວ່າຊຸມເຈົ້າເຮັດແຕ່ຊຸມເຈົ້າ ຊຸມເຈົ້າຊິໄປຖາມໃຜຊະເວົ້າ ຄຳບໍ່ກ້າ ຄຳບໍ່ກ້າຖາມ ຄຳວ່າເຮັດແຕ່ຊຸມເຈົ້າແຮ່ງອັນນັ້ນແຫຼະ. ອັນນີ້ຍັງນັ້ນແຫຼະພີ່ນ້ອງ ເພາະວ່າເຮົາກໍໄດ້ອາໄສໄປເພິ່ງທາງເຂົາ ອັນນ້ອງແກ້ວເຂົາປະພອນນີ້ແຫຼະ ເພາະເພິ່ນຢູ່ໃກ້ກໍນັບຖືເພິ່ນເປັນຜູ້ໃຫຍ່ ເພາະເພິ່ນອັນນັ້ນ. ນອນບໍ່ໄດ້ອັນ ຄຶດອັນນັ້ນປານໃດບໍ່ ນ້ອງນ້ຳນອນນຳຄືນ? ບໍ່. ມື້ນອນກັບລູກສອງຄົນເດ້ຊະ? ຮະ? ບໍ່ໄດ້ຢ້ານ. ບໍ່ໄດ້ຢ້ານບໍ່? ໂດຍ. ຄືເກັ່ງແທ້ ຢ້ານວ່າຄຶດຢ້ານ. ຮະ? ມື້ອັນຍັງບໍ່ອັດປະຕູບໍ່ຄັກ ບັດຄຶດຢ້ານຕິ? ໂດຍ. ນ້ອງນ້ຳນອນຢູ່ນອກພີ້ບໍ່ ນ້ອງນ້ຳ? ໂດຍ. ຕອນເຊົ້າລະເກັບເຂົ້າ? ໂດຍ. ໂອ້ ໄປຍາມໜ້າຫ້ອງ ໄປຂຶ້ນມາຕ້ອງຜ່ານຫ້ອງນ້ຳກ່ອນເດ້ນີ້ເນາະ. ຫ້ອງນັ້ນເຂົາເກັບເຄື່ອງເນາະ. ມີອັນໂທລະທັດ ມີທີວີເບິ່ງໄຄຢູ່ດອກເນາະນ້ອງນະ. ອັນນອນຢູ່ນອກ ຢູ່ນອກກະນອນເຝົ້າໜ້າຫ້ອງເລີຍ. ຊ່າງ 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 ໃຜຫັ້ນນະ ໃຜຫັ້ນ ໃຜຢູ່ນຳຫັ້ນ? ຮະ ນິວບໍ່? ນິວບໍ່? ແມ່ນບໍ່? ແມ່ນຢູ່ບໍ່? ແມ່ນຢູ່ບໍ່ເຈົ້າ? ແມ່ນຢູ່ບໍ່? ເຢະເດີ ເຜັດເດີ ມັນຢາກແຈະແຈ່ວ ມັນຢາກແຈະເກືອ ເຜັດເດີ. ນີ້ນະ ຜູ້ກິນແມ່ມຜູ້ ກິນແມ່ມ ບໍ່ກິນບໍ່ແມ່ມ? ກິນບໍ່ແມ່ມ? ຫຶ? ທັບຕີນບໍ່? ທັບຕີນບໍ່? ຈັກໜ່ອຍແວ່ນໄດ້ຊິຕົກແຕກ. ຫ້ອງນ້ຳກໍໃສ່ປະຕູແລ້ວ ເທິງເຮືອນກໍໃສ່ກອນແລ້ວ ຍັງເຫຼືອແຕ່ເກັບສີເນາະ ພີ່ນ້ອງເນາະ ງານໂຕເກັບຫັ້ນ. ໂຕເລື່ອງເດັກເລື່ອງຫຍັງອັນນັ້ນກໍຊ່າງໆ ເພິ່ນຍັງບໍ່ວ່າງ ເພິ່ນບໍ່ມີເວລາຫຼາຍ ເພິ່ນໄປເຮັດວຽກ ເພິ່ນກໍບໍ່ໄດ້ຄ່ອຍພໍ້ເພິ່ນນະ. ຟັງເບິ່ງເພິ່ນແລ້ວວຽກເພິ່ນພຸ້ນແຫຼະ ຊ່ວງເພິ່ນຢູ່ເຮືອນພຸ້ນແຫຼະ ຈຶ່ງໄດ້ຖາມເບິ່ງເພິ່ນ ເພິ່ນກໍບໍ່ໄດ້ໃຫ້ຄຳຕອບຫຍັງເລີຍ. ດຽວເຮົາແລ້ວມິດບຸນກ່ອນ ມິດບຸນຈັ່ງວ່າຄ່ອຍວ່າກັນໃໝ່. ໄດ້ອັນ ເຈົ້າເມືອເຮືອນເມືອຫຍັງກໍໄດ້ເວົ້າຢູ່ບໍ່ກັບຜູ້ເຖົ້າຜູ້ຫຍັງ ທີ່ເຮືອນໄກເຮືອນຫຍັງ? ບໍ່ໄດ້ເວົ້າ. ເວົ້າກັບຄົນທາງຫົວເຮືອນວ່າແຈກບໍ່ໄດ້ເດືອນ 5. ຮະ? ເພິ່ນວ່າແຈກບໍ່ໄດ້ເດືອນ 5 ໂອ້ໂຫ. ມັນຊິກ່ຽວກັນຫຍັງ? ມັນຂຶ້ນຢູ່ກັບສິລະວັດເພິ່ນ ຜູ້ເພິ່ນເທດເພິ່ນນັ້ນພຸ້ນແຫຼະ. ບໍ່ຮູ້ນຳເພິ່ນ. ມັນບໍ່ກ່ຽວດອກ ງານແຈກມັນມີທຸກເດືອນ ບ້ານອ້າຍກໍມີ ມັນບໍ່ໄດ້ອັນນັ້ນ. ເພິ່ນວ່າບໍ່ເຄີຍເຫັນເພິ່ນນະ. ແຕ່ວ່າມີອັນ ມັນຂຶ້ນຢູ່ກັບຜູ້ສິລະວັດ ຜູ້ເພິ່ນເປັນໄປນຳຍາຄູຍາຫຍັງພຸ້ນ ມັນບໍ່ກ່ຽວກັບອັນນັ້ນ. ງານບຸນນະມີທຸກເດືອນ ງານບຸນນະ ເຂົາເລີ່ມກໍແຕ່ແລ້ວເຂົ້າແລ້ວ. ຢ້ານເຂົາບໍ່ຮູ້. ໃຜບໍ່ຮູ້? ຜູ້ທາງຫົວເຮືອນຖາມເຂົາ. ເອີຍ ເຂົາບໍ່ຮູ້ ມັນກໍສຸດນຳເຖົ້ານຳແກ່ ສຸດນຳມັນຜູ້ໃຫຍ່ເພິ່ນຫັ້ນແຫຼະ ສຸດນຳເຖົ້ານຳແກ່ແລ້ວ. ລຸງແກ້ວລາວໄປຫາ ລາວໄປເວົ້າກັບສິລະວັດເພິ່ນນະ ເພິ່ນວິດງານ ວິດງານໂຕນີ້ຍັງອີກສອງງານ ຄືລາວເວົ້າຫັ້ນແຫຼະ ງານສາມນະແມ່ນງານນັ້ນຂອງແມ່ເຈົ້າ. ຕາມຜູ້ຫຼັກຜູ້ໃຫຍ່ເພິ່ນຫັ້ນແຫຼະ ຕາມຜູ້ເຖົ້າຜູ້ໂອເພິ່ນພາເຮົາເຮັດ. ວ່າເຮັດແມ່ນໃດກໍເຮັດ ພີ່ນ້ອງເອີຍເນາະ. ມີແຕ່ນ້ອງມິວຢ່າໄຫ້ເດີ ນ້ອງມິວເດີ. ມີແຕ່ນຸ່ງສິ້ນຖືແພມື້ນັ້ນ. ໂດຍ. ມື້ນັ້ນຈະດີເນາະ ພີ່ນ້ອງເນາະ. ນີ້ກໍຊິປະມານນີ້ພີ່ນ້ອງ ໃນຄລິບນີ້ກໍປະມານນີ້ພີ່ນ້ອງ. ມີແຕ່ວ່າຊິເອົາເງິນໃຫ້ທາງນ້ອງມາຍຕິດໂຕໄວ້ລ້ານໜຶ່ງເນາະ ພີ່ນ້ອງເນາະ. ເພາະວ່າບາງເທື່ອແບບເພິ່ນຖາມຫັ້ນຖາມນີ້ ຢ້ານວ່າບໍ່ຮູ້ຫຍັງນະພີ່ນ້ອງ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເນາະ. ພີ່ນ້ອງເອີຍ ມີແຕ່ວ່າຂອບບຸນຂອບຄຸນທາງແມ່ເພິ່ນເນາະ ເພິ່ນຊົດຊ່ວຍມາ. ຈັບນົບໃສ່ມືຂຶ້ນໂລດເງິນ ໄປຊິປົງໄວ້. ຂອບຄຸນທາງແມ່ຫຼາຍໆເດີ. ຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ແມ່ປາດຖະໜາສິ່ງໃດກໍຂໍໃຫ້ແມ່ໄດ້ສິ່ງນັ້ນ. ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ປະສົບຜົນສຳເລັດໃນການງານ ຂໍໃຫ້ໄດ້ຄືນໄປເປັນຮ້ອຍເທົ່າພັນເທົ່າເດີ. ສາທຸ. ສາທຸເນາະ. ໃຈບ່າວວຽງນຳເດີ. ໂດຍ ມີແຕ່ວ່າຄືເວົ້າຫັ້ນແຫຼະເນາະ ຊ່ວຍກັນເຕັ້ນແລ່ນ ແນວນັ້ນແນວນີ້ ແນວໃດມັນອັນນັ້ນກະບອກນ້ອງນຳໄດ໋ ຢ້ານວ່າບໍ່ມາຊ່ອຍໝູ່ມື້ນັ້ນ ເພາະວ່າເຮັດບຸນນຳແມ່. ໂດຍ ໄປຫຼິ້ນໄປຫົວບໍ່ໄດ້ເດ້ ມາຫາຫັ້ນຫານີ້ຈັກມື້ນີ້ກະຊິໄດ້ຢືມລົດໄຖເພິ່ນໄປຫາພື້ນອີກນີ້. ຍາຍຊິເອົາເງິນໃຫ້ນ້ອງໆຊື້ນ້ຳເມືອກນ້ຳມັນດອກ ຫາພື້ນຫາຫຍັງມາກອງໄວ້ ຢ່າງນັ້ນກະໄດ້ຈັກລົດໜຶ່ງ ໄຄຢູ່ໄດ໋ເຮີ້ຍ ມາກອງໄວ້ອັນຈູໄຟຫຼັງເຂົ້າຕົ້ມ. ຕ້ອງເອົາຫາລົດເພິ່ນຢືມ ກະເຮົາກະຕ້ອງເອົາໃຫ້ຄ່ານ້ຳເມືອກນ້ຳມັນເພິ່ນນຳ. ໂດຍ. ພີ່ນ້ອງເນາະ ປະມານນີ້ແຫຼະພີ່ນ້ອງເອີຍ ສະບາຍດີ. ສະບາຍດີ. ໂດຍ ພີ່ນ້ອງເນາະ ປະມານນີ້ເດີ ພໍ່ແມ່ພີ່ນ້ອງ FC ເນາະ ເບິດສູ່ຜູ້ສູ່ຄົນ ທີ່ເຂົ້າມາເບິ່ງມາຊົມ ເຂົ້າມາກົດໄລກົດແຊຄລິບຊ່ອງຢູທູບເນາະ ພີ່ນ້ອງເນາະ ຂອງວ່າວຽງສາຍໃຈເກີນຮ້ອຍ ພີ່ນ້ອງເນາະ. ຄລິບນີ້ກໍຊິລ່ຳລາພໍ່ແມ່ພີ່ນ້ອງໄປແລ້ວ ຂອບບຸນຂອບຄຸນທັງແມ່ FC ຫຼາຍໆ ທີ່ເຂົ້າມາໃຫ້ຄອມເມັນເນາະ. ຂອບບຸນຂອບຄຸນທຸກຄົນທີ່ໃຫ້ກຳລັງໃຈພີ່ນ້ອງເນາະ. ຂໍໃຫ້ທຸກຄົນຢູ່ດີມີແຮງ ປາສະຈາກໂລກໄພໄຂ້ເຈັບທັງຫຼາຍທັງປວງເນາະ. ຂໍຂອບບຸນຂອບຄຸນທັງອັນ ຜູ້ໃຫຍ່ໃຈດີເນາະ ພຽງເນາະ ໃຫ້ບ່າວວຽງເປັນສະພານບຸນ ພີ່ນ້ອງເອີຍເນາະ ນຳຄອບຄົວຂອງນ້ອງໝາຍ. ຄລິບນີ້ກໍລ່ຳລາໄປແລ້ວ ພີ່ນ້ອງເອີຍ ຂໍກ່າວຄຳວ່າສະບາຍດີ ສະບາຍດີເນາະ.